ລົບຂ້າງ ດຽວຈັ່ງໃສ່ນຳຫຼັງກໍໄດ້. ບັດມື້ບ່າວຈັນສັ່ງມາໃຫ້ອັນໂຕນີ້ອີກກ່ອນເນາະ. ພີ່ນ້ອງເອີຍເນາະ ສັງກະສີເນາະ ກັບຊິຖືໂອກາດອັນຈ່າຍຄ່າຊ່າງເລີຍລະມື້ນີ້ ຢ້ານມື້ອື່ນ ຢ້ານຊ່າງເພິ່ນ ຊ່າງວ່າງາມ ມັນກໍງາມແຫຼະ. ໄປເນາະ ໜັກເດ້ຊ່າງເອີຍ. ລົດເຂົ້າບໍ່ຮອດເນາະ ເຮັດພີ່ນ້ອງເອີຍ. ໄດ້ຍິນແມ່ ເອົາ ພີ່ນ້ອງເອີຍເນາະ ທາງອັນ ກັບອັນຂອງງໍ ໂດຍ ກັບຕະປູ ເປັນເທົ່າໃດໂຕນັ້ນ? ໃຫ້ລົງສັ່ງເອງ. ຕະປູມີແຕ່ 35,000 35,000 ຂອງງໍສອງ ສອງ ກັບ ຂອງງໍສອງກັບທໍ່ຮ້ອຍອັນໜຶ່ງ ອັນໜຶ່ງ ເທົ່າໃດລະ? ນີ້ນະ ລາຍການຂອງງໍສອງອັນ 100,000 ທໍ່ຮ້ອຍກໍ 150,000 ເສຍງອນ ເປັນ 250,000 250,000 285,000 285,000 ກໍເປັນ 300,000 ເນາະ. ໂອເຄ ດຽວກ່ອນເນາະ ເດີ ເນາະ ມີແຕ່ວ່າຝາກໃຫ້ທາງຊ່າງເພິ່ນເຮັດໃຫ້ສຳເລັດກ່ອນໂຕນີ້ ດຽວໂຕໜ້າຈັ່ງວ່າກັນ. ໂອ້ ພີ່ ຂອງແທ້ໂຕນີ້ພີ່ນ້ອງເອີຍ ໃຫຍ່ ປາດຸກ ໂອ້ ໃຫຍ່ໄວອີ່ຫຼີນີ້ເນາະ. ອໍ ໂອ້ ເນາະ ຍາດກັນ ດຽວຊິຊື້ອັນນັ້ນມາຕັກໃຫ້ເບິ່ງເນາະ ອັນແນວຕັກນະເນາະ ຕັກຈວດເບິ່ງ ແຕ່ບໍ່ຟ້າວກິນເພິ່ນເດີນ້ອງເດີ ຍັງນ້ອຍ ໃຫ້ມັນໃຫຍ່ສ່ຳແຂນເຮົາຈັ່ງກິນເດີ ໃຫຍ່ໄວອີ່ຫຼີພີ່ນ້ອງເນາະ ໃຫຍ່ໄວ ໃຫຍ່ໄວເນາະ ຄາວດຽວໜຶ່ງ. ອໍ ພີ່ກັບພີ່ນ້ອງເອີຍ ມັນຂຶ້ນມານີ້ເຫັນບໍ່ ປາ. ເອົາ ພີ່ນ້ອງເອີຍເນາະ ທາງຊ່າງເພິ່ນວ່າມາຖ້າສັງກະສີແຕ່ເຊົ້າໆ ວ່າຊັ້ນພີ່ນ້ອງເອີຍເນາະ ເພາະວ່າທາງບ່າວຈັນກໍໄປນັ່ງເຝົ້າເອົາໄດ້ນີ້ ຈັ່ງໄດ້ກໍໄດ້ພີ່ນ້ອງເອີຍ. ໂອ້ຍເນາະ ຂາຍດີຄັກ ສັງກະສີນີ້ ຄືຊິເຫຼືອຢູ່ດອກ ອັນວ່າເຫຼັກຕະປູມັນ ດຽວກໍເອົາໄວ້ຕໍ່ກັນຫຼັງໃໝ່ອີກເດີເນາະ. ຂໍໂທດຂໍອະໄພຊ່າງເພິ່ນຫຼາຍໆ ມາໃຫ້ຊ່າງເພິ່ນຖ້າມື້ນີ້ພີ່ນ້ອງເອີຍ. ມາແລ້ວ ມາແລ້ວເນາະ. ໄປ ໂຕນີ້ເພິ່ນຍັງບໍ່ທັນຢຽບໃຫ້ ດຽວຊິຢຽບມາພ້ອມອັນໂຕລ່າສຸດນຳກັນ ລົບຂ້າງ ດຽວຈັ່ງໃສ່ນຳຫຼັງກໍໄດ້. ບັດມື້ບ່າວຈັນສັ່ງມາໃຫ້ອັນໂຕນີ້ອີກກ່ອນເນາະ. ພີ່ນ້ອງເອີຍເນາະ ສັງກະສີເນາະ ກັບຊິຖືໂອກາດອັນຈ່າຍຄ່າຊ່າງເລີຍລະມື້ນີ້ ຢ້ານມື້ອື່ນ ຢ້ານຊ່າງເພິ່ນແລ້ວປະອີກເນາະ ເນາະຊ່າງ. ອໍ ຊ່າງນ້ຳມັນ ຈັດໄປເບິ່ງເລີຍ ຈັດເລີຍ. ຮະ ເຮັດກວ່າເກົ່ານີ້ ເປັນທີ່ໃດ? ຕົງນັ້ນແລ້ວ ຫ້ອງນ້ຳມາແລ້ວ ຍັງ ມັນກະງາມຄືເກົ່າລະວະ. ໄປເບິ່ງຕົວເກົ່າອີກ ກໍໃໝ່ອີກນະ ແປງ ຄັນນີ້ຄ່ຳແລ້ວ. ໄປເບິ່ງກໍໃໝ່ນະ. ເອົາ ພີ່ນ້ອງເອີຍ ອາຈານມັນຢູ່ໃຈນະ. ແຕ່ວ່າງາມກະງາມແຫຼະພີ່ນ້ອງເອີຍເນາະ. ຊ່າງວ່າງາມມັນກະງາມແຫຼະ. ໄປເນາະ ໜັກເດ້ຊ່າງເອີຍ. ລົດເຂົ້າບໍ່ຮອດເນາະ ເຮັດພີ່ນ້ອງເອີຍ. ເອົາ ຄືຊິແລ້ວຢູ່ດອກ ເພື່ອຄ່ຳເນາະຊ່າງເນາະ. ເອົາ ອັນນີ້ M100 ກັບອັນອຸປະກອນບານພົງບານພັບເນາະ. ໂດ ເນາະ ຄົບຢູ່ດອກ ມີບານພັບມືຈັບແດ່ ມີໂຕຊ້າຍໂຕຂວາເດ້ ເອົາໃສ່ໂລດ. ລຸ້ນໃໝ່ວະນີ້? ແມ່ນ ລຸ້ນໃຫຍ່ເລີຍໂຕນີ້ ແໜ້ນກວ່າເກົ່າບາດນີ້. ໂອ້ ອັນນີ້ສົບເລີຍນີ້ ໃໝ່ໆນີ້ເລີຍສົບເລີຍ. ມັນຕ່າງເດ້ ບໍ່ໄດ້ໃສ່ກັນເດ້. ໂຕ ເນາະ ໃສ່ມັນ ສະແດງວ່າຊ່າງເພິ່ນມາແຕ່ເຊົ້າ ເພິ່ນກໍຍັງບໍ່ໄດ້ເຮັດຫຍັງເລີຍມື້ນີ້ເນາະ ເພາະວ່າມັນຂາດອຸປະກອນ ພີ່ນ້ອງເອີຍ. ເອື້ອຍເອົາຫຍັງສູ່ເພິ່ນກິນມື້ນີ້? ລວກຜັກ ຫາໜໍ່ໄມ້ແກງເອົາ. ໂອ້ຍ ພີ່ນ້ອງເອີຍເນາະ ໂດຍ ມີແຕ່ກິນແຕ່ໜໍ່ໄມ້ເນາະ ຊ່າງເຮົານີ້ເນາະ. ໂດຍ ນ້ອງອັນຊ່າງເຮົາຈົນຊິເປັນໜອນແລ້ວ ເປັນດ້ວງແລ້ວ ກິນແຕ່ໜໍ່ໄມ້ກັບຜັກວ່າຊັ້ນ. ໄປໄດ້ບໍ່ ຢ່າໄດ້ ຮະ? ຖ່າຍໄດ້ໜູ ໃຫ້ເບິ່ງບໍ່? ດູຊົມນະ ໃຫ້ເບິ່ງ. ໂອ້ຍ ໄປປ່ຽນໃໝ່ ແປງໃໝ່ແລ້ວ. ໂອ້ຍ ງາມແລ້ວ ງາມແລ້ວນີ້. ແປງເອົາອາຈານແລ້ວ ໄດ້ບໍ່ທັນ ກໍແປງໃຫ້ນຳກັນເລີຍ. ເບິ່ງ ຕົງໃນມັນ ໂອ້ ເຈາະອັນຮູອອກອີກເນາະ ເຈາະອອກອີກ ຮູມັນ. ໂອ້ຍ ໄດ້ແລ້ວ ຍາກເລີຍນະ ໄດ້ແລ້ວ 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 ງາມແລ້ວ. ນີ້ໃສ່ປະຕູ ແລ້ວກໍໃສ່ສັງກະສີເຂົ້າໄປ ກໍອາບນ້ຳອາບໃນໄດ້ແລ້ວ ພີ່ນ້ອງເອີຍເນາະ. ມີແຕ່ບໍ່ໃຫ້ນ້ຳມັນຂັງແລ້ວພໍ. ພັງໄວ້ຫັ້ນ ໄປພຸ້ນເລີຍ ເບິດເລີຍ. ເປັ່ງນ້ຳອອກແລ້ວ ມັນອອກເບິດແລ້ວ ມັນໂອເຄລະ. ມີແຕ່ໃຫ້ອັນ ຕັດນີ້ບໍ່ໄດ້ດອກ ຕັດນັ້ນເອົາ ແກະອອກແລ້ວກໍເອົາອັນປັກສຽບເດີ ລາວມີໄຟຢູ່ ປັກສຽບຕາດເອົາແປັບຄາວດຽວ. ໃຄເທົ່າວ່າມີຮົ່ມເນາະ. ໂດຍໆ ໂອ້ຍ ມັນຈັນນະ ມັນກໍແຮງແລ້ວນີ້ ເພື່ອຊິຮົ່ມມັນຊິຮົ່ມໂຕນີ້ ວິດໂຕນີ້ ມັນເກືອບຕາຍໂຕເຮົາກໍ ເຈັບບັກເຈັບໃຫຍ່. ເອົາ ພີ່ນ້ອງເອີຍເນາະ ກະທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຜູ້ສູ່ຄົນເນາະ. ມື້ນີ້ກະທາງບ່າວຈັນເອົາອຸປະກອນຫ້ອງນ້ຳເນາະ ມາສົ່ງຄອບຄົວຂອງເອື້ອຍ. ເອື້ອຍຊື່ຫຍັງໃດກໍ ຊື່ເຈົ້ານະ? ກ້ອຍ. ຊື່ເອື້ອຍກ້ອຍ. ກ້ອຍ. ເນາະ ຈັກປີໄດ້ເຈົ້ານີ້? ຈັກ ບໍ່ຮູ້ອາຍຸຕົວເອງບໍ່? ໂດຍ. ອ້າວ ພີ່ນ້ອງເອີຍເນາະ ຮອດແລ້ວບໍ່ ປະມານ 30 ກວ່າ ປະມານ 30 ກວ່າປີນີ້ແຫຼະເນາະ. ໂດຍ. ລູກສີ່ຄົນ. ລູກຫົກຄົນ. ຫົກຄົນ. ໂດຍ. ໂອ້ໂຫ ພີ່ນ້ອງເອີຍເນາະ ແປດຄົນ ທັງລູກຜົວ ແມ່ມັນເປັນບ້າ ເຮົາເອົາລ້ຽງ. ເອົ້າ ລູກຜົວກໍມີບໍ່? ມີ. ລູກຕິດຜົວມາບໍ່? ໂດຍ. ລູກເມຍເກົ່າ ເມຍຈະເປັນ ເອົາ ຄົນໃດລູກລາວ? ບ້ານກະຕັນນີ້ເປັນບ້າແລ້ວ ດຽວນີ້ກໍຍັງເມຍມັນ. ອໍ ເມຍເພິ່ນນະເປັນບ້າ. ໂດຍ. ອໍ ແລະອັນເພິ່ນເອົາລູກໃຫ້? ເອົາລູກໃຫ້ຂ້ອຍລ້ຽງ ຂ້ອຍລ້ຽງ. ອໍ ລູກ ວ່າຢາກເອົາ ເອົາແຕ່ຜົວ ລູກປະບໍ່ໄດ້ລະ ລູກຊິຖິ້ມບໍ່ໄດ້. ແມ່ນແລ້ວເນາະ. ໂດຍ. ມັກຜົວກໍຕ້ອງມັກລູກນຳແຫຼະເນາະ. ໂດຍ. ຜູ້ຍິງຄືຜູ້ຊາຍລູກລາວ? ຜູ້ຊາຍ. ໂອ້ ລ້ຽງແຕ່ມັນຍັງນ້ອຍ ລ້ຽງ. ເມຍມັນເປັນບ້າ ບໍ່ຢາກລ້ຽງລູກ. ໂອ້ ລູກມັນເອງກໍມັນບໍ່ຢາກ ມັນເປັນບ້າຫັ້ນ. ເຈົ້າ ອ້າຍ ພີ່ນ້ອງເອີຍເນາະ ກໍເລີຍ ຜົວມັນກໍບໍ່ປະຄືກັນ ແຕ່ວ່າມັນບໍ່ຢາກເອົານີ້ ຜົວມັນ ມັນປະເລີຍ. ມັນເອົາກໍລຳບາກເອີຍ ກໍເລີຍມາເອົາເຈົ້ານີ້ບາດນີ້ເນາະ. ໂດຍ. ເອົາ ໂອເຄ ພີ່ນ້ອງເອີຍເນາະ ກໍທຳຄວາມຮູ້ຈັກກັນໜ້ອຍໜຶ່ງວ່າຊັ້ນຊະ. ເນາະ ຊ່າງເພິ່ນກະມາເຮັດຕອນທ່ຽງພີ່ນ້ອງເອີຍ ຕອນແດດກຳລັງຮ້ອນຊ້ຳເນາະ. ຢ້ານແຕ່ມັນສຸກຫັ້ນແຫຼະພີ່ນ້ອງເອີຍ. ງານຊັ້ນສູງມື້ນີ້ ຊິຮັບເອົາເງິນມື້ນີ້ເລີຍບໍ່ຊ່າງ? ເອົາມື້ນີ້ເລີຍກໍໄດ້ເນາະ. ໂດຍ ມື້ໃດກໍຊິໄດ້ຈ່າຍຄືເກົ່າເນາະ. ພໍດີລະ ໃຫ້ຊ່າງເພິ່ນມຸງຫຼັງຄາແລ້ວ ເພິ່ນລົງມາແລ້ວຊິຈ່າຍເງິນໃຫ້ເພິ່ນ ພີ່ນ້ອງເອີຍເນາະ. ຢາກໄດ້ຄອບທີຫຼັງບໍ່? ຮະ? ໄດ້ຄອບບົວທີຫຼັງບໍ່? ມາ ມາໜ້າ ໃນຄອບຄົວນະ ທີຫຼັງ ຄອບອັນນັ້ນບໍ່? ເອີ ມື້ອື່ນ ມື້ອັນໂຕເຮັດຫ້ອງຂອງອ້າຍລາວນີ້. ເອີ ໂດຍ ໂດຍ ຍັງອີກຫຼັງໜຶ່ງເດ້. ໂອເຄ. ເອີ ດຽວຍັງມາຄອບໃຫ້ເພິ່ນນຳຫຼັງ. ໂດຍ. ເພາະວ່າຫວຽດເພິ່ນມື້ນີ້ເພິ່ນບໍ່ຢຽບໃຫ້ ເພິ່ນຫິວເຂົ້າແຮງເພິ່ນວ່າ. ງາມແລ້ວບາດນີ້ພີ່ນ້ອງເອີຍເນາະ. ເອີ ຝົນຕົກຟ້າຮ້ອງ ເຮືອນປິວໄປກໍລົງມາລີ້ຢູ່ຫ້ອງນ້ຳພີ້ເດີ. ມີໝ່ອງອາບນ້ຳກໍຄັກແບບໜຶ່ງພີ່ນ້ອງເອີຍເນາະ ມັນຈັ່ງບໍ່ອາຍຜູ້ອາຍຄົນ. ໄດ້ຍິນແມ່ເພິ່ນຄອມເມັນມາຢູ່ພີ່ນ້ອງເອີຍເນາະ ມີແມ່ເພິ່ນໂທບອກບ່າວຈັນມື້ກ່ອນ ເພິ່ນວ່າຫ້ອງນ້ຳແລ້ວຮຽບຮ້ອຍນີ້ ເພິ່ນຊິໃຫ້ຍ້ອມສີ ໃຫ້ທາສີວ່າຊັ້ນຊະ. ເອີ ດຽວຊິໃຫ້ເຈົ້າຂອງບ້ານເພິ່ນທາເອງກໍໄດ້ ໂຕນັ້ນ ໃຫ້ທາເປັນສີຟ້າຄືກັນເບິດເລີຍເນາະ. ທາເປັນສີຟ້າແບບດຽວກັນເບິດເລີຍ ຫຼັງອັນວ່າຫ້ອງນ້ຳນີ້. ຮະ ບໍ່ງາມບໍ່? ອາຈານ ອັນສີແດງ ເອົາສີນັ້ນໂລດ ລາຄາເທົ່າໃດກໍໄປເອົາດຽວກັນເລີຍ. ໂອ້ ໂດຍ ໂດຍ. ເທົ່າໃດກໍເອົາເທົ່ານັ້ນໂລດ. ເອົາສີດຽວ ມັນງາມອາຈານ. ເຈົ້າ ອັນຄວາມມັນແພງ ອັນຄວາມຫອມນີ້ ສີນີ້ເຮົາທາສີດຽວມັນບໍ່ໄດ້ ມັນຄັກ. ມັນແບບມັນບໍ່ຊື່ນຊົມຫັ້ນນະ. ສີຟ້າ ສີຟ້າອ່ອນໆ ເພິ່ນວ່າ ພີ່ນ້ອງເອີຍ. ຈະມາສີແດງເອົາສີນັ້ນແຫຼະ. ໂດຍ. ຄົນລະສີໂລດ ໄປນຳກັນ. ແຕ່ວ່າເພິ່ນໃຫ້ເປັນສີດຽວກັນເດ້ ເບິດບ້ານນີ້. ວ່າສີດຽວຕ້ອງແບບວ່າລາຄາຕ່າງຫາກ ໄດ້ກັນ. ໄດ້. ໂອເຄ. ໂອ້ ມັກສີດຽວເອົາແຕ່ວ່າອາຈານດອກ. ເອີ ແມ່ເພິ່ນ ສີແມ່ເພິ່ນມັກເນາະ. ເອີ ເພິ່ນວ່າຢາກໃຫ້ທາແບບດຽວກັນເບິດເດີ ຫຼັງອັນວ່າຫ້ອງນ້ຳບ້ານນ້ອງງາມເພິ່ນວ່າຊັ້ນ. ແມ່ມັກກະທາແບບນັ້ນ ເນາະ. ເອີ ເອົາ ພີ່ນ້ອງ ພຸ້ນແຫຼະ ວ່າສຳເລັດກ່ອນ ຈັ່ງວ່າກັນອີກ. ເອີ ນີ້ ເອົາ ຊອຍ ຜົວໄປໃສລະ? ອ້າວ ຢ່າມັນ ຢ່າມັນ ຢ່າມັນດອກ ມັນຫັກ. ມັນງ່າຍແທ້ເດ້ອັນນີ້ ເຮົາຕ້ອງຈັບພ້ອມກັນ. ຜົວບໍ່ຢູ່. ເອີ ເຮັດວຽກບໍ່? ໂອ້ ໄປເຮັດວຽກຈີນ. ຮະ ຄົນຕີ ຜູ້ໃຫຍ່ອອກປຸດ ໃຫ້ຊ່າງເພິ່ນ ໃຫ້ຊ່າງເພິ່ນຕໍ່ເອົາ ໄດ້ຢູ່ດອກ ບໍ່ເປັນຫຍັງ. ຕໍ່ໜ້າ ເອົາຕະປູ ປູເປັນຄົນຕີຕໍ່. ເອີ ແມ່ນປົດອອກ ສົມມຸດມັນເລັກ ເອົາສາຍຢາງມັນ ເອີ. ເນາະ ໂອເຄ ໃຫ້ຊ່າງເພິ່ນອັນນັ້ນກ່ອນ ພີ່ນ້ອງເອີຍເນາະ. ນັບເງິນ ນັບເງິນໃຫ້ອັນຊ່າງເພິ່ນກ່ອນ ຈ່າຍໃຫ້ເພິ່ນເລີຍ ເພາະວ່າມັນຄືຊິແລ້ວຢູ່ມື້ນີ້ເນາະ. ໂຕອີກອັນຂອງອ້າຍເຈົ້ານັ້ນ ສັ່ງອຸປະກອນມາກ່ອນເນາະ ນຳຫຼັງໝູ່ຂອງລາວ ບອກລາວເດີ. ເອີ ກະຟັງເບິ່ງພຸ້ນແຫຼະ ອີກມື້ອື່ນມື້ຮືພຸ້ນແຫຼະເນາະ ໃຫ້ອັນຮ້ານຂົນສົ່ງເພິ່ນມາສົ່ງອຸປະກອນກ່ອນເນາະ. ເອົາ ພີ່ນ້ອງເອີຍເນາະ ດຽວວ່າຈັນພ້າວຊິໄປທາງອື່ນແດ່ ກະເລີຍຊິຈ່າຍເງິນຊ່າງກ່ອນບາດນີ້ 3 ລ້ານເນາະ 3,750,000. ເອີ ເອົາ ພີ່ນ້ອງເອີຍເນາະ ທາງອັນ ກັບອັນຂອງງໍ ໂດຍ ຕະປູ ເອີ ເອົາ ເປັນເທົ່າໃດໂຕນັ້ນ? ໃຫ້ລົງຊ່າງເອງ ຕະປູມີແຕ່ 35,000 35,000 ຂອງງໍສອງ ສອງ ກັບ ຂອງງໍສອງກັບທໍ່ຮ້ອຍອັນໜຶ່ງ ອັນໜຶ່ງ ເທົ່າໃດລະ? ນີ້ແຫຼະລາຍການ ພໍ່ງໍສອງອັນ 100,000. ພໍ່ລອຍກໍ 150,000. ເສຍງອຍ ເປັນ 250,000. 250,000 285,000. 285,000 ກໍເປັນ 300,000 ເນາະ. ໂອເຄ ດຽວກ່ອນເນາະ. ນັບເບິ່ງເດີຊ່າງເດີ ນັບເບິ່ງເງິນກ່ອນເນາະ ພໍຢູ່ບໍ່? ເບິ່ງເດີ ນັບເບິ່ງເດີ. ຫູໃຫ້ຫູ ນັບຄັກໆເດີເນາະ ຜູ້ຢູ່ເທິງຫຼັງຄາຮ້າຍເດ້. ເງິນບໍ່ຄົບຫັ້ນ. ຂ້ອຍນີ້ຊິຕາຍ ເຂົາບໍ່ຕາຍດອກ. ສ່ຳກັບອັນນ່າ ປັນກັນຄົນລະລ້ານປາຍເນາະ ສາມຄົນເຮັດ. 9 10 90 ໂອເຄ. ເອົາ. ຄືວ່າຊິປັນກັນເນາະ. ມັນຢູ່ປະສົມກັນເດ້. ເອົາ ໄລ່ນັບເບິ່ງຢູ່ ນັບເບິ່ງຄັກໆ ວ່າມັນເກີນໄປຈັກຫັ້ນ ພີ່ນ້ອງເອີຍເນາະ. ໂອ້ຍ ເງິນຫຼາຍແທ້ນີ້ເນາະ. ເອົາ ຂອບໃຈແມ່ເພິ່ນແດ່ເນາະ ແມ່ວັນຊື່ເພິ່ນເດີ. ນາງແມ່ວັນ. ຂອບໃຈເດີນາງແມ່ວັນເອີຍ. ທີ່ເຮັດຫ້ອງນ້ຳໃຫ້ເນາະ. ໂດຍ. ມື້ນີ້ກໍຖືວ່າສຳເລັດແລ້ວ ພີ່ນ້ອງເອີຍເນາະ. ກໍຈ່າຍຄ່າຊ່າງເພິ່ນໄປຮຽບຮ້ອຍ ແລ້ວກໍອັນນັ້ນ 200,000 ປາຍເນາະ. ໂດຍ. ກໍບ່າວຈັນເອົາໃຫ້ 300,000 ເດີ. ໂດຍ. ເອົາ ພີ່ນ້ອງເອີຍເນາະ ເອົາໄວ້ ຂອບໃຈເດີ. ຊ່າງເດີ ຄວາມເຈັບຢ່າໄດ້ໄຂ້ເດີ ຄວາມໄຂ້ຢ່າໄດ້ມີ ເດີ. ໂດຍ ໂດຍ ທາງອັນ ຂອບໃຈທາງອັນຕ່າງປະເທດ ທາງອັນແມ່ວັນເພິ່ນເດີ ຂອບໃຈເດີ. ໂດຍ. ຂອບໃຈເດີ. ເປັນລູກມີວຽກມີງານກັນນັ້ນເພິ່ນເນາະ. ໂດຍ ໂດຍ ມີແຮງ ຂອບໃຈແຫຼະ ໃຫ້ມີແຮງ ເພິ່ນຫາວຽກໃຫ້ເນາະ. ໂດຍ. ມີວຽກເຮັດຍ້ອນເດ້ນີ້ ພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ເອົາ ໂອເຄ ໂອເຄ ຂອບໃຈຊ່າງຄືກັນນັ້ນແຫຼະ ພີ່ນ້ອງເອີຍເນາະ ທີ່ເຮັດຫ້ອງນ້ຳໃຫ້ເນາະ. ງາມກະຍ້ອນຊ່າງຫັ້ນແຫຼະ ພີ່ນ້ອງເອີຍເນາະ. ຍັງອີກອັນໜຶ່ງບາດນີ້ເນາະ ພຸ້ນແຫຼະ ຖ້າເອົາອຸປະກອນມາຄົບພຸ້ນແຫຼະອ້າຍເດີ. ຊິໄດ້ເອີ້ນຫາອີກເນາະ. ມັນອຸປະກອນບໍ່ຄົບກະແບບຊິໄດ້ຊ່າງເພິ່ນຖ້າ ພີ່ນ້ອງເອີຍເນາະ. ກໍຄືວ່າຫັ້ນແຫຼະ ພີ່ນ້ອງເອີຍເນາະ ທັງເບິດທັງມວນ ຫ້ອງນ້ຳຫ້ອງໜຶ່ງນີ້ເນາະ ຕະຫຼອດຄ່າຊົງຄ່າຊ່າງເນາະ ກໍຕົກຢູ່ 13 ລ້ານປາຍເນາະ ກໍປະມານ 20,000 ກວ່າບາດນະ ສະເພາະຫ້ອງນ້ຳນີ້ເດ້ ພີ່ນ້ອງເອີຍເນາະ. ບໍ່ແມ່ນຖືກໆເດ້. ມີຄົບໝົດແລ້ວແຫຼະ ເປັນປູນ ເປັນບລັອກ ເປັນອິດ ເປັນໄມ້ ເປັນຕອກເນາະ ເປັນກະສົງກະສີ ພີ່ນ້ອງ ຄ່າຊົງຄ່າຊ່າງເນາະ ລວມເບິດເລີຍກໍປະມານ 13 ລ້ານປາຍ ກະຕີໄປ 14 ລ້ານວ່າຊັ້ນຊະເນາະ. ກະບໍ່ແມ່ນຖືກໆເດ້ ພີ່ນ້ອງເອີຍເນາະ ແພງຢູ່ ປະມານ 22,000 23,000 ປະມານນັ້ນເນາະ. ເພາະວ່າມັນແພງ ອຸປະກອນຄູ່ມື້ນີ້ກໍໄດ້. ປູນນີ້ປົກກະຕິ ປູນຂຽວເນາະ 75,000 ແຕ່ກ່ອນ ດຽວນີ້ສອບລະ 150,000 ກີບ ມື້ນີ້ລ່າສຸດ ພີ່ນ້ອງເນາະ. ກໍປາດໂພດໂພ. ເພິ່ນບໍ່ໄດ້ຕັດອອກບໍ່ ອັນວົງກົບ? ຕັດໜ້ອຍໜຶ່ງບໍ່? ກໍມາອັນນັ້ນ 190 ເບິ່ງຢູ່ເນາະ. ເດີ ເນາະ ມີແຕ່ວ່າຝາກໃຫ້ທາງຊ່າງເພິ່ນເຮັດໃຫ້ສຳເລັດກ່ອນໂຕນີ້ ດຽວໂຕໜ້າຈັ່ງວ່າກັນໃໝ່ອີກເນາະ. ເອົາ ອັນໄປເບິ່ງນ້ອງປູນ້ອງປານ້ອງງາມກ່ອນເດີຊ່າງເດີ. ຂອບໃຈເດີ ຂອບໃຈເດີ ຂອບໃຈຫຼາຍໆເນາະ. ຄືຊິສຳເລັດແລ້ວ ດຽວຊິມາອັບເດດເບິ່ງເດີ ມື້ໜ້າພີ່ນ້ອງເອີຍ ດຽວຊິມາລອງເບິ່ງ. ເນາະ ໂອເຄ ພີ່ນ້ອງເອີຍເນາະ ຕອນນີ້ຕັດພາບມາອັບເດດ ໜອງປາຂອງນ້ອງງາມ. ເປັນທີ່ໃດນໍນ້ອງງາມ? ສະບາຍດີ ສະບາຍດີ. ສະບາຍດີ. ປາດຸກນີ້ປອດໄພ ປາດຸກເນາະ? ເອົາ ຕ້ອງເບິ່ງຢູ່ ໃຫ້ມັນຂຶ້ນມາຢູ່ບໍ່? ປຸບ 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 ຕ້ອງນ້ຳເບິ່ງຢູ່. ຜູ້ພີ່ນ້ອງ ໂອ້ໂຫ ເນາະ ຈຸ່ມນ້ຳເບິ່ງຢູ່. ປຶບ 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 ໂອ້ ກັດຮອດມື ພີ່ນ້ອງເອີຍ. ໂອ້ ຫຼາຍໂຕນີ້ເນາະ ຄັກ ປາດຸກນີ້. ຈັບກໍໄດ້ພີ່ນ້ອງເອີຍ. ໂຕນີ້ເດ້ນ້ອງ ລ່າສຸດເນາະ ເອົາມາມື້ວານ. ມີບໍ່ໂຕເພິ່ນເສຍເພິ່ນຕາຍ ມີບໍ່? ຫຼາຍໂພດ ເຕັມໃນມືຂ້ອຍ. ເພາະວ່າໂຕນີ້ມັນນ້ອຍເດ້ພີ່ນ້ອງເອີຍ ປາຄ່ອນຂ້າງຈະນ້ອຍ. ໂອ້ ເນາະ ມາກິນໝົດ ຫຼາຍຄືກັນເຊົ້ານີ້. ເນາະ ມັນກັບມັນອີກແລ້ວ ມັນບໍ່ມີອັນແນວຂັງໃຫ້ແລ້ວນ້ອງເອີຍ ເດີ. ໃຫ້ເອົາໂຕນີ້ມາເພີ່ມອີກ ຜັກນີ້ເນາະ. ນີ້ໆ ພີ່ນ້ອງເອີຍເນາະ ນີ້ ມັນບໍ່ກ່ຽວປານໃດ. ມັນຕາຍ ຕາຍທັງຄືນ ມັນບໍ່ຕາຍ ຕາຍທັງເວັນ. ເພາະວ່າ ວ່າຈັນເອົາມາມື້ວານນີ້ມັນນອກນ້ຳ ເພາະວ່າມັນທາງໄກແດ່ ມັນໄກ ແລ້ວກະຄ່ອນຂ້າງຈະທາງຍາກແດ່ເນາະ. ກະທຳມະດາລະ ອັນນ່າ ມັນຕາຍສ່ຳນັ້ນນະເນາະ. ມັນບໍ່ໄດ້ຮ້ອນນ້ຳເນາະ. ນ້ຳເຢັນດີ ເພາະວ່ານີ້ພີ່ນ້ອງ ອັນບໍ່ໄດ້ ຍັງບໍ່ໄດ້ເກືອບໍ່? ໂຕນີ້ຍັງບໍ່ໄດ້ເກືອ ເກືອແຕ່ເຊົ້າບໍ່? ມັນກິນຢູ່ບໍ່? ກິນຢູ່. ເອົາໜ້ອຍໜຶ່ງມາ ມາໃຫ້ເພິ່ນເບິ່ງຢູ່ ເອົາມາໃຫ້ແມ່ເພິ່ນເບິ່ງຢູ່ເນາະ. ເພາະວ່າໂຕນີ້ປາມັນເປັນປາເນື້ອອ່ອນເນາະ ເປັນປາທີ່ແບບວ່າບອບບາງແດ່ ວ່າຊັ້ນຊະພີ່ນ້ອງເອີຍ. ເອົາປານິນ ປາປາກ ປາກິນຫຍ້າພີ່ນ້ອງເນາະ ບ່າວຈັນເອົາໃຫ້. ແຕ່ວ່າປາດຸກນີ້ຖືວ່າໂອເຄເລີຍເນາະ ປາດຸກນີ້ ມີແຕ່ຊິໃຫ້ເພິ່ນລ້ຽງປາດຸກນັ້ນແຫຼະພີ່ນ້ອງ ເພາະວ່າມັນທົນຕໍ່ສະພາບແວດລ້ອມແດ່ເນາະ ລ້ຽງງ່າຍ ໃຫຍ່ໄວເນາະ. ນີ້ນ້ອງເອົາມາໃສ່ເບິ່ງຢູ່ ຖິ້ມລົງຫັ້ນແຫຼະ ປຶບ ນີ້ ໂອ້ ຫຼາຍຢູ່ປາກະພີ່ນ້ອງເນາະ ເພາະວ່າເອົາມາມື້ວານຫຼາຍເດ້. ນ້ອງເພິ່ນວ່າມັນນອກນ້ຳແດ່ວ່າຊັ້ນພີ່ນ້ອງເອີຍເນາະ ຢາກເສຍ. ບໍ່ນ້ອຍໃຫ້ໄດ້ຫັ້ນເນາະ. ອັນນີ້ນ້ອງເພິ່ນເອົາຕອງກ້ວຍປົກໄວ້ ຢ້ານມັນຮ້ອນເນາະ. ມີແຕ່ເນັ້ນຜັກກັນແຫຼະນ້ອງເອີຍ. ເອົາຜັກມາໃສ່ໃຫ້ມັນຫຼາຍໆ. ໂອ້ ຫຼາຍຢູ່ ຫຼາຍຢູ່ພີ່ນ້ອງເອີຍ ນີ້ກຳລັງ ເພາະວ່າປາພວກນີ້ນັ້ນ ມັນຢາກລ້ຽງຍາກແດ່ໜ້ອຍໜຶ່ງ ໂດຍສະເພາະປາປາກ ປາທີ່ນີ້ ປາຄືນີ້ ປາຄືໂຕນີ້ ເຫັນບໍ່? ມັນສີນັ້ນ ເອົາ ຄອຍຕິດຕາມເບິ່ງເນາະ. ມີແຕ່ພະຍາຍາມບໍ່ໃຫ້ນ້ຳເພິ່ນຮ້ອນ. ໄດ້ຫຼາຍຢູ່ພີ່ນ້ອງເອີຍ ປາ ເຫັນບໍ່? ນີ້ ນີ້ເນາະ ໂອ້ ພີ່ ຂອງແທ້ໂຕນີ້ພີ່ນ້ອງເອີຍ ໃຫຍ່ ປາດຸກ ໂອ້ ໃຫຍ່ໄວອີ່ຫຼີນີ້ເນາະ. ອໍ ໂອ້ ເນາະ ຍາດກັນ. ດຽວຊິຊື້ອັນນັ້ນມາຕັກໃຫ້ເບິ່ງເນາະ ອັນແນວຕັກນະເນາະ ຕັກຈວດເບິ່ງ. ແຕ່ວ່າບໍ່ຟ້າວ ບໍ່ຟ້າວກິນເພິ່ນເດີນ້ອງເດີ ຍັງນ້ອຍ ໃຫ້ມັນໃຫຍ່ສ່ຳແຂນເຮົາຈັ່ງກິນເດີ. ໃຫຍ່ໄວອີ່ຫຼີພີ່ນ້ອງເນາະ. ໃຫຍ່ໄວ ໃຫຍ່ໄວເນາະ ຄາວດຽວໜຶ່ງ. ອໍ ພີ່ກະພີ່ນ້ອງເອີຍ ມັນຂຶ້ນມານີ້ເຫັນບໍ່? ປາ ນີ້ນ້ອງປານ້ອງງາມເພິ່ນເດີພີ່ນ້ອງເອີຍເນາະ. ລຸ້ນກັນວ່າຊິເປັນຈັ່ງໃດເນາະ ຊິເຕີບໂຕໃຫຍ່ ຫຼືວ່າຊິເປັນຈັ່ງໃດກະ ເອົາ ຕິດຕາມເບິ່ງຊົມ. ມີແຕ່ໃຫ້ນ້ອງເພິ່ນເອົາຜັກເອົາຫຍ້າມາໃສ່ໃຫ້ມັນເຕັມຄືໂຕນັ້ນເດີເນາະ. ເອົາ ຂໍໂຕກ່ອນຊະຄລິບນີ້ ພີ່ນ້ອງເອີຍ ພໍ້ກັນອີກແລ້ວກັນເນາະ ແວະມາສົ່ງສັງກະສີໃຫ້ທາງນ້ອງເພິ່ນເນາະ. ນ້ອງເພິ່ນປູກ ອັນນີ້ໝາກຫຸ່ງເຕ້ຍ ມັນຊິເປັນໝາກຢູ່ບໍ່ເນາະ ພີ່ນ້ອງເນາະ. ງາມເດ້ລາວປູກນີ້ ນີ້ ອີ ໂອ້ ເປັນຕົວແມ່ ນ້ອງເອີຍ ນີ້ເປັນໝາກແລ້ວ ເປັນດອກແລ້ວນີ້ເນາະ ເປັນດອກແລ້ວ. ນ້ອຍໆກໍເປັນດອກເດ້ ໝາກຫຸ່ງເຕ້ຍເດ້. ນີ້ສອງຕົ້ນຂອງນ້ອງເພິ່ນ ນີ້ກໍຕົ້ນໜຶ່ງ ນີ້ ອັນນີ້ກໍເລີ່ມແລ້ວນີ້ ເລີ່ມເປັນອັນດອກແລ້ວເນາະ. ດຽວຖ້າເບິ່ງນ້ອງຊິສະອອນຢູ່ດອກພີ່ນ້ອງ ມັນເປັນໝາກຫຸ່ງເຕ້ຍເນາະ. ໂອເຄພີ່ນ້ອງເອີຍເນາະ ທາງບ່າວຈັນໄປທາງອື່ນຕໍ່ກ່ອນເນາະ ພໍ້ກັນອີກຄລິບໜ້າແລ້ວກັນເດີ. ຄລິບນີ້ທາງບ່າວຈັນຂໍໂຕໄປແລ້ວພີ່ນ້ອງເອີຍເນາະ. ຮ້ອນ ປາໂທ້ ອາກາດໂດຍລວມ ໂອ້ໂຫ ຮ້ອນໆໆໆ ພີ່ນ້ອງເອີຍເນາະ. ໂອ້ ນ້ອງເພິ່ນຂຸດອັນນັ້ນບໍ່? ຂຸດໜອງຊາບໍ່? ຂຸດເດີ ຂຸດເດີ ຂຸດເຮັດຄືຂອງນ້ອງງາມເດີ.